ວິທີຊື້ປີ້ຄອນເສີດຈາກແອັບ NC Hub. ກົດເຂົ້າທີ່ແອັບ NC Hub ແລະ ຕາມດ້ວຍປຸ່ມຊື້ປີ້. ນີ້ແມ່ນໜ້າຕ່າງຂອງປີ້ຄອນເສີດ, ປຸ່ມຊື້ປີ້ ແລະ ປຸ່ມເບິ່ງປີ້ຂອງທ່ານ. ລາຍການປີ້. ໜຶ່ງ ເລືອກປີ້ຄອນເສີດ, ກົດຊື້ເລີຍ. ສອງ ເລືອກໂຊນ, ກົດຊື້ປີ້. ສາມ ເລືອກຈຳນວນປີ້, ປະເພດການຊຳລະ, ກົດຊຳລະເງິນ. ປ້ອນ OTP ທີ່ສົ່ງເຂົ້າເບີໂທ, ກົດຢືນຢັນ. ນີ້ແມ່ນໜ້າບິນທີ່ສຳເລັດ. ໃນກໍລະນີນີ້, ຖ້າເບີໂທທີ່ຊື້ ຫຼື ຈອງເກີນໂກຕ້າ, ລະບົບຈະສະແດງການແຈ້ງເຕືອນນີ້ອອກມາ. ວິທີເບິ່ງປີ້ຂອງທ່ານ, ກົດປຸ່ມເບິ່ງປີ້ຂອງທ່ານ, ກົດເຂົ້າລາຍການນີ້, ກົດເຂົ້າໄປແລ້ວຈະເປັນລາຍລະອຽດຂອງປີ້ນັ້ນໆ. ປີ້ນີ້ສາມາດກົດສົ່ງໃຫ້ໝູ່ໄດ້ໂດຍກົດປຸ່ມສົ່ງໃຫ້ໝູ່. ປ້ອນເບີໂທຜູ້ຮັບປີ້, ກົດຂໍ OTP, ປ້ອນເລກ OTP, ກົດສືບຕໍ່. ເມື່ອກົດສືບຕໍ່ແລ້ວ, ລະບົບຈະໂຊໄດອາລັອກ ແລະ ປີ້ທີ່ສົ່ງໄປຈະຖືກຫັກອອກຈາກປະຫວັດທ່ານທັນທີ. ນີ້ແມ່ນລາຍການປີ້ຂອງທ່ານ, ປີ້ທີ່ໄດ້ຮັບຈາກການໂອນ, ປີ້ທີ່ນຳໃຊ້ແລ້ວ, ປີ້ທີ່ຍັງບໍ່ທັນໄດ້ໃຊ້. ແອັບ NC Hub ສິ່ງດີໆເກີດຂຶ້ນໄດ້ສະເໝີ.